ຫ່າງຫາຍກັນໄປຫຼາຍມື້ເຕີບພີ່ນ້ອງເນາະ ຫຼັງຈາກຢຸດສົງການມາ ຫຼັງບຸນບັ້ງໄຟມາ ກັບເຂົ້າສູ່ໜ້າງານຄືເກົ່າພີ່ນ້ອງ ເຮັດຫຼັງຄາບ້ານ. ສະບາຍດີ ສະບາຍດີເບິດສູ່ຄູ່ສູ່ຄົນ ສະບາຍດີເຊົ້າເດືອນໃໝ່ພີ່ນ້ອງ. ມື້ນີ້ເປັນວັນທີ 2 ມື້ນີ້ມີເລກໄທເດີທຸກຄົນ ແຕ່ບໍ່ຮູ້ວ່າຊິຊື້ເລກຫຍັງເນາະ ຝັນຢູ່ ລືມ. ມື້ນີ້ກໍໄດ້ຂຶ້ນມາເຮັດງານຢູ່ບ້ານນາອຸດົມໄຊພີ່ນ້ອງ ເປັນໂມເດີນຫຼັງຊ້ອນພີ່ນ້ອງ ເສົາ 12 ຕົ້ນເນາະ ກໍຖືວ່າໃຫຍ່ຢູ່. ຫຼັງນີ້ກໍເຮັດຍົກໂຄງມຸງຫຼັງຄາ ແລ້ວກໍກໍ່ແອວໃຫ້ພ້ອມເນາະ ເທຄານ ກໍ່ແອວ. ຫຼັງໃຫຍ່ພີ່ນ້ອງ ພາກັນຂຶ້ນມາເຮັດໄດ້ຫ້າມື້ນີ້ເນາະ ມື້ນີ້ເປັນມື້ທີຫ້າ. ອັນນີ້ເປັນຫຼັງໂຊໜ້າບ້ານເນາະ ໂຕນີ້ ກໍຖືວ່າໃຫຍ່ຢູ່. ຫຼັງນີ້ເຂົາເຈົ້າໃສ່ເຫຼັກໜາພີ່ນ້ອງ ໃສ່ເປັນເຫຼັກ2.4 ມິນ. ໂມເດີນນີ້ໃສ່ເຫຼັກຫຼາຍເນາະ. ທາງເຮົາກໍຍັງບໍ່ທັນມາດອກພີ່ນ້ອງ ຕອນນີ້ກໍເວລາ 8 ໂມງ ມາກໍຕ້ອງຂຶ້ນໄປເອົາເຄື່ອງຢູ່ເຮືອນເຂົາເຈົ້າ ແລ້ວກໍຈັ່ງໄດ້ພາກັນລົງມາເນາະ ເພາະວ່າຢູ່ນີ້ເຂົາເຈົ້າເຮັດຢູ່ນາ ເດ້ ຖຽງນາເຂົາເຈົ້າເນາະ. ເພິ່ນຍ້າຍອອກມາຢູ່ນາເບິດແລ້ວ. ກະຊິແອ້ມເຊື້ອລາຮອບຂ້າງພີ່ນ້ອງ ແລ້ວກະຍິງເພດານຮອບຂ້າງພ້ອມ ໃສ່ເພດານຮອບນອກ ກະຊິໃຊ້ເວລາຢູ່ ຈັກຊິຈັກມື້ແລ້ວເນາະ ຈັກຊິແລ້ວ ແຕ່ວ່າມາເຮັດນີ້ກະຫ້າມື້ແລ້ວ ກະຖືວ່າໄດ້ສ່ຳນີ້. ມື້ນີ້ກະຊິມາສານຕໍ່ຕົວທີ່ຍັງບໍ່ທັນແລ້ວເນາະ ມື້ອື່ນໜ້າຊິໄດ້ມຸງຢູ່ທຸກຄົນ. ອັນນີ້ກະເປັນເຫຼັກເນາະ ເພິ່ນສັ່ງມາ. ກະໃຊ້ງົບຢູ່ປະມານແສນປາຍ ແສນໜ້ອຍໆນີ້ແຫຼະພີ່ນ້ອງ. ກະຫຼັງໃຫຍ່ເນາະ ຂຶ້ນໂຄງຮຽບຮ້ອຍ ລໍແຕ່ມຸງກັບເຮັດເພດານຮອບນອກ ແລ້ວກະຍິງເຊື້ອລາ ຈັ່ງຊິໄດ້ຈົບເນາະ. ແລ້ວກະມາສານຕໍ່ອີກ ທາງລຸ່ມກະຄືກໍ່ເທຄານ ກໍ່ແອວຂຶ້ນມາເນາະ ຈັ່ງຊິໄດ້ຈົບບ້ານຫຼັງນີ້. ຊ່ວງນີ້ກະໜ້າຝົນພີ່ນ້ອງ ຝົນຕົກມາເລື້ອຍໆ. ມື້ນີ້ກະຕົກລັດເຊົ້າ ແຕ່ວ່າບໍ່ແຮງເນາະ ນ້ຳຍັງຄ້າງຢູ່ໃນເຫຼັກຢູ່. ບັນຍາກາດໂຄດດີເລີຍພີ່ນ້ອງ ຄຶ້ມໆ ໜ້າຝົນກະຊິປະມານນີ້ແຫຼະເນາະ. ພາກັນຖືເຂົ້າມາແຕ່ລະມື້ພີ່ນ້ອງເອີຍ. ໄຟເພິ່ນກະຕໍ່ອອກມາຄັກແນ່ສອງສາຍພີ່ນ້ອງ ແຕ່ວ່າບ້ານເພິ່ນກະບໍ່ໄດ້ໄກຈາກທາງດອກເນາະ ຂຶ້ນໄປນີ້ກະຮອດ ຊິມີໂຮງຮຽນ ແລ້ວກະອອກໄປຫັ້ນກະທາງ ຂີ່ລົດເຂົ້າມາໜ້ອຍໜຶ່ງກະຮອດເນາະ. ແຕ່ວ່ານາເພິ່ນຢູ່ພີ້ ເຂົາເຈົ້າກະເລີຍອອກມາປຸກຢູ່ພີ້ເນາະ. ສະບາຍດີທຸກຄົນ ງານຊ້ອນງານພີ່ນ້ອງເອີຍ. ງານກະຊ່ວງນີ້ກະຫຼາຍແດ່ເນາະ ແລ້ວນີ້ກະຊິໄດ້ລົງໄປເຮັດຢູ່ທາງບ້ານຄຶມ. ຊ່ວງນີ້ກະເປັນໜ້າຝົນພີ່ນ້ອງ ໄປຍາກມາຍາກເນາະ ຝົນຕົກເລື້ອຍໆຢູ່ທາງເຮົາເນາະ. ຝົນມາໄວປີນີ້ ເຫັດຮອນກະເລີ່ມອອກແລ້ວພີ່ນ້ອງ ຫາກບໍ່ມີເວລາໄປຫາດອກ. ແຕ່ລະມື້ຕື່ນມາກະກິນເຂົ້າມາເຮັດງານ ພຸ້ນລະ ຄ່ຳ 4-5 ໂມງເລີກເມືອເນາະ. ນີ້ກໍລໍເບິ່ງພີ່ນ້ອງວ່າຊິໃຊ້ເວລາຈັກມື້ຫຼັງນີ້ເນາະ. ກໍຖືວ່າຫຼັງບໍ່ໃຫຍ່ປານໃດເນາະ ສຳລັບທີ່ເຮັດຜ່ານໆມາ. ສ່ວນຫຼາຍກໍເຈີງານໃຫຍ່ຫຼາຍຫຼັງຢູ່ເນາະ. ຫຼັງນີ້ກໍຖືວ່າທຳມະດາ ເສົາ 12 ຕົ້ນ. ແຕ່ລະມື້ກໍພາກັນກິນເຂົ້າພັກຜ່ອນຢູ່ນີ້ແຫຼະ. ບ່າຍມາທ່ຽງມາກໍພາກັນເຂົ້າງານຕໍ່. ຊັ້ນແຫຼະເນາະທຸກຄົນ, ຄລິບນີ້ກໍຊິຝາກໄວ້ສ່ຳນີ້ພີ່ນ້ອງ. ດຽວມີຫຍັງຊິອັບເດດໃຫ້ເບິ່ງເລື້ອຍໆເນາະ, ຖ້າມີເວລາກໍຊິໄດ້ລົງໃຫ້ເບິ່ງເນາະ. ຊ່ວງນີ້ກໍບໍ່ໄດ້ຫາຍໄປໃສດອກພີ່ນ້ອງ, ຢູ່ກັບໜ້າວຽກໜ້າງານເນາະ.